ຫ້ານິໄສຜູ້ຊາຍທີ່ເຮົາບໍ່ຄວນເອົາມາເປັນຜົວ. ອັນດັບແລກເລີຍກໍຄື ຜູ້ຊາຍທີ່ວ່າມີຄວາມລັບ, ຜູ້ຊາຍທີ່ວ່າໄປໃສມາໃສກໍບໍ່ບອກ, ໂທໄປກໍບໍ່ຮັບ, ຖ້າໂທກັບມາກໍຄືແບບບໍ່ມີສຽງໃດເລີຍ, ບໍ່ຮູ້ວ່າເຂົາຢູ່ໃສ ແລະ ທີ່ສຳຄັນທີ່ສຸດກໍຄື ບໍ່ເຄີຍທີ່ວ່າຈະພາເຮົາຫັ້ນນະໄປພົບໝູ່ພົບຄູ່ຂອງເຂົາ, ບໍ່ເຄີຍທີ່ຈະພາເຮົານະໄປຫາພໍ່ແມ່ຍາດຕິພີ່ນ້ອງຂອງເຂົາເລີຍ, ຈະມາສະເພາະແຕ່ເວລາເຮົາຢູ່ຄົນດຽວເທົ່ານັ້ນ. ກໍຄືຈະມາແບບບໍ່ມີໃຜເຫັນ ຄືແບບມັນມີລັບລົມຄົມໃນ ຄືແບບເຮົາມີຄວາມລັບຫຍັງ ເຮົາເບິ່ງແບບມັນຄືມີຄວາມລັບບາງຢ່າງ ຫຼືເຂົາເບິ່ງເຮົາຄືເຮົາມີຄວາມລັບຕໍ່ເຂົາ ຫຼືເຂົາມີຄວາມລັບຂອງເຂົາ. ຄົນແບບນີ້ຢ່າໄດ້ເອົາມາເປັນຜົວ. ແລະ ຢ່າງທີສອງ ຜູ້ຊາຍທີ່ວ່າເຮັດດີເພື່ອຫວັງຜົນປະໂຫຍດ, ເຂົາເຮັດດີກັບເຮົາເທົ່າທີ່ເຂົາຮູ້ສຶກຢາກຈະເຮັດດີ. ຄືອັນນີ້ເຂົາຢາກເຮັດດີເທົ່າທີ່ເຂົາຢາກລ້ຽງເຮົາໄວ້ເປັນເມຍ ຫຼືວ່າລ້ຽງເຮົາໄວ້ເປັນແຟນເທົ່ານັ້ນ. ສ່ວນໃຫຍ່ເດີ ຄົນປະເພດນີ້ຫັ້ນນະ ເຂົາຈະບໍ່ໄດ້ຮັກເຮົາຕັ້ງແຕ່ຕົ້ນ, ແຕ່ເປັນເພາະວ່າ ໜຶ່ງ ເຮົາມີຜົນປະໂຫຍດຕໍ່ເຂົາ, ເພາະໂຕເຮົາອາດຈະເຮັດວຽກເກັ່ງ, ຫາເງິນເກັ່ງ ຫຼືເຮົາເປັນຕູ້ ATM ໃຫ້ກັບເຂົາ, ເຮົາເປັນຂົວໄຕ່ໃຫ້ເຂົາໄປສູ່ຊີວິດທີ່ດີກວ່າ, ເຮົາມີຜົນປະໂຫຍດໃຫ້ແກ່ເຂົາ ຫຼືເຮົາສາມາດເຮັດໃນສິ່ງທີ່ເຂົາບໍ່ສາມາດເຮັດເອງໄດ້ ຫຼືບໍ່ແມ່ນຈຸດແຂງຂອງເຂົາເນາະ. ຄວາມຈິງກໍຄື ເຂົາພຽງຢາກຫາຄວາຍໂຕໜຶ່ງ ເພື່ອມາເປັນທາດຮັບໃຊ້ໃຫ້ແກ່ເຂົາ ໂດຍທີ່ບໍ່ຈ່າຍຫຍັງເລີຍ, ແມ້ກະທັ່ງຈ່າຍເປັນຄວາມຮັກ, ໂດຍເຮັດດີເປັນຂໍ້ອ້າງ, ເຮັດດີເພື່ອຫວັງຜົນປະໂຫຍດ, ໂດຍໃສ່ຂໍ້ອ້າງວ່າຄວາມຮັກເປັນຂໍ້ອ້າງ. ແລະ ຢ່າງທີສາມ ຜູ້ຊາຍທີ່ເຫັນເຮົາເປັນສິ່ງສຸດທ້າຍໃນຊີວິດ, ວຽກມາກ່ອນ, ໝູ່ເພື່ອນມາກ່ອນ, ພໍ່ແມ່ພີ່ນ້ອງມາກ່ອນ, ອ້າຍເອື້ອຍນ້ອງຫຍັງມາກ່ອນ, ແຕ່ຍົກເວັ້ນໂຕເຮົາເນາະ. ເພາະຫຍັງ? ເພາະຖ້າໂຕເຮົາຈະເປັນສິ່ງສຸດທ້າຍໃນຊີວິດຂອງໃຜ, ເຮົາຢູ່ຄົນດຽວດີກວ່າ. ຄວາມຈິງເດີ ເຮົາຫັ້ນນະບໍ່ໄດ້ດ້ອຍຄ່າຂະໜາດນັ້ນ, ແຕ່ເຮົາຈຳເປັນຈະຕ້ອງຢູ່ກັບຄົນທີ່ເຫັນຄ່າຂອງເຮົາເນາະ. ເຈົ້າຮັກພໍ່ແມ່, ຂ້ອຍເຂົ້າໃຈ, ຄັນຊັ້ນເຈົ້າກໍຮັກໄປໂລດ, ແຕ່ບໍ່ແມ່ນຖິ້ມເຮົາໄວ້. ບໍ່ເອົາຜູ້ຊາຍແບບນີ້ນະ, ຖ້າຍິ່ງຄົບໄປ ຍິ່ງຈະເຮັດໃຫ້ເຮົາຫັ້ນນະບໍ່ມີຄຸນຄ່າ. ເຮົາກໍເຊີນເຂົາໄປຢູ່ກັບພໍ່ແມ່, ຍາດຕິພີ່ນ້ອງ ຫຼືວຽກງານຂອງເຂົາໄປ. ແລະ ຢ່າງທີສີ່ ຜູ້ຊາຍທີ່ເຮົາຄົບແລ້ວຮູ້ສຶກວ່າເຮົາຫັ້ນນະບໍ່ເປັນຕົວຂອງຕົວເອງ, ຮູ້ສຶກວ່າເຮົາຫັ້ນນະບໍ່ຮັກຕົວເອງ. ກ່ອນເຮົາຄົບເຂົານະ ເຮົາກໍຮູ້ສຶກດີກັບຕົວເອງຢູ່, ເຮົາກໍຮູ້ສຶກວ່າເຮົາຫັ້ນງາມໃນແບບຂອງຕົວເອງຢູ່, ເຮົາກໍຮູ້ສຶກພູມໃຈໃນວຽກງານຂອງເຮົາຢູ່, ອີ່ຫຍັງປະມານນີ້ເນາະ. ແຕ່ພໍເຮົາໄປຄົບກັບມັນແມ່ນຫຍັງຮູ້ບໍ່? ຂ້ອຍຄືເບິ່ງບໍ່ງາມເລີຍ, ເບິ່ງຄືແປກປະຫຼາດ, ຄືເບິ່ງບໍ່ໄດ້ຈຸດດ້ອຍຂອງເຮົາທີ່ເຮົາບໍ່ເຄີຍເຫັນມາກ່ອນເນາະ. ຕອນນີ້ຄືເຫັນຂຶ້ນມາຊັດເຈນເລີຍ. ວຽກງານໜ້າທີ່ຂອງເຮົາກໍໂອເຄດີຢູ່, ແຕ່ພໍເຮົາມາຢູ່ກັບເຂົາແລ້ວ ເຮົາຮູ້ສຶກວ່າເຮົາອະບໍ່ມີຄວາມສາມາດ. ເຮົາເຮັດຫຍັງ ເຮົາຮູ້ສຶກວ່າຕົວເຮົາອະບໍ່ມັກຕົວເອງຈັກຢ່າງເລີຍ. ຈະເຮັດຫຍັງເຮົາກໍຜິດໄປໝົດທຸກຢ່າງເນາະ. ຖ້າເຮົາຢູ່ກັບຜູ້ຊາຍປະເພດນີ້ເດີ ຍິ່ງຈະເຮັດໃຫ້ເຮົາອະນະຮູ້ສຶກວ່າບໍ່ໝັ້ນໃຈໃນຕົວເອງ, ບໍ່ມັກໂຕເຮົາເອງ, ເຮົາຈະຊັງຕົວເອງ, ບໍ່ພູມໃຈໃນຕົວເອງ, ມັກສົງໄສໃນຕົວເອງ. ຢ່າເອົາຄົນແບບນີ້ຫັ້ນນະມາເປັນຜົວ, ເພາະມັນຈະທຳຮ້າຍເຮົາເນາະ. ແລະ ຢ່າງທີຫ້າ ຜູ້ຊາຍທີ່ວ່າບໍ່ມີຫົວໃຈ, ບໍ່ຮູ້ວ່າຄວາມຮັກຫັ້ນນະເປັນແບບໃດ, ບໍ່ມີຄວາມຮູ້ສຶກ, ມີແຕ່ຄວາມຄິດ, ຄິດວ່າຮັກ, ມີແຕ່ເຫດແລະຜົນ. ລອງຖາມເບິ່ງ ເຂົາເອົາເຮົາມາເປັນແຟນເພາະຫຍັງ? ຖ້າຄົນທີ່ບໍ່ມີຫົວໃຈນະ ເຂົາຈະມີເຫດແລະຜົນໝົດເລີຍ. ເຂົາຈະບອກວ່າ ເຮົາສາມາດຊ່ວຍເຂົາເຮັດວຽກໄດ້, ເຈົ້າຈະຕ້ອງເປັນຄົນມີຄວາມຮັບຜິດຊອບ. ຜູ້ຊາຍຄົນນັ້ນຈະບອກວ່າ ຂ້ອຍເຊື່ອວ່າເຈົ້າສາມາດດູແລພໍ່ແມ່ ຫຼື ຍາດຕິພີ່ນ້ອງຂອງຂ້ອຍໄດ້ ແລະ ຂ້ອຍເຊື່ອວ່າເຈົ້າສາມາດຮັບຜິດຊອບວຽກບ້ານເຮືອນຊານໄດ້ຢ່າງດີ ແລະ ຂ້ອຍກໍເຊື່ອວ່າເຈົ້າສາມາດລ້ຽງລູກໄດ້ຢ່າງດີ. ແມ່ນຄົນ ຫຼື ຄວາຍເນາະ ທີ່ວ່າຕ້ອງອົດທົນໄດ້ຂະໜາດນີ້ເນາະ? ແມ້ກະທັ່ງດູແລມັນ, ດູແລໂຄດເຫງົ້າຂອງມັນ. ຄືເຮົາອະບໍ່ໄດ້ມີຜົວໄວ້ເພື່ອເມື່ອຍເດີ, ແຕ່ເຮົາອະມີຜົວແລ້ວຮູ້ສຶກວ່າສະບາຍໃຈ ແລ້ວຄ່ອຍສ້າງຊີວິດໄປດ້ວຍກັນ. ບໍ່ໄດ້ຮັບພາລະທັງໝົດນະມາເປັນພາລະຂອງເຮົາ, ເພາະເຮົາກໍມີພາລະຢູ່ແລ້ວ. ດັ່ງນັ້ນ, ນີ້ຄືຜູ້ຊາຍຫ້າແບບທີ່ເຮົາຢ່າໄດ້ເອົາມາເປັນຜົວ. ໄປສັງເກດເບິ່ງວ່າຜູ້ຊາຍທີ່ເຈົ້າຄົບຢູ່ນະ ມີກີ່ຄຸນນະສົມບັດ. ຖ້າຄົບທຸກຄຸນນະສົມບັດທີ່ກ່າວມາຂ້າງຕົ້ນນີ້ເນາະ, ເລີກໄດ້ເລີກຊະ. ຕໍ່ໃຫ້ເຈົ້າຮັກມັນຫຼາຍຂະໜາດໃດ, ຄົບໄປ ມັນຍິ່ງຈະເຮັດໃຫ້ເຮົາຫັ້ນນະ ຮູ້ສຶກວ່າດ້ອຍຄ່າໃນຕົວເອງ, ເມື່ອຍກັບຄວາມສຳພັນ, ຊັງໃນຕົວເຮົາເອງ ແລະ ເປັນທາດຮັບໃຊ້ໃຫ້ກັບມັນ ຫຼື ທຸກຄົນທີ່ວ່າເຂົ້າມາໃນຊີວິດຂອງຜູ້ຊາຍຄົນນັ້ນເນາະ. ຈົ່ງເປັນຫ່ວງຕົວເອງໃຫ້ຫຼາຍໆ, ຫ່ວງຕົວເອງເອົາໄວ້ ແລ້ວໃຫ້ຮູ້ວ່າເຮົາອະມີຄ່າສ່ຳໃດ. ເພິ່ງພໍໃຈຕົວເອງເຂົ້າໄວ້, ຫວງແຫນຊີວິດເຮົາເອົາໄວ້, ຈະໄດ້ບໍ່ປ່ອຍຕົວເອງໄປໃຫ້ກັບໃຜ. ພຽງເຂົາຍ່າງມາແລ້ວບອກວ່າ ຂ້ອຍຮັກເຈົ້າເດີ, ແລ້ວຈະເອົາຄົນນັ້ນຫັ້ນນະມາເປັນຜົວ.